ພີ່ນ້ອງເອີຍ ຮອດຮຽບຮ້ອຍແລ້ວ. ທາງນ້ອງແຕເພິ່ນເມົາລົດ ຈົນນ້ຳຕາກ້າມເບົ້າ ເມົາລົດໜັກແຮງ ຂຶ້ນໄປນອນເມື່ອຍແຮງ. ນີ້ເດ້ ສະບາຍດີຄັບ ທາງນ້ອງບອຍກໍສະບາຍດີນ້ອງບອຍ. ເມື່ອຍແຮງບໍ່ດຽວນີ້? ເມົາລົດບໍ່? ບໍ່ຕິໃຜລະ ນັ່ງມາກາຍເບິດມື້ແລ້ວ ໄດ້ຂີ່ລົດເບິດມື້ເບິດເວັນ ພີ່ນ້ອງເອີຍ. ນີ້ແຫຼະພີ່ນ້ອງເອີຍ ມາພັກຢູ່ນີ້ແຫຼະມື້ນີ້ເນາະ. ຮອດຈອດເຖິງເປັນທີ່ຮຽບຮ້ອຍ. ຫ້ອງນີ້ ຫ້ອງນ້ອງແຕ ນີ້ແຫຼະ 407. ມື້ອື່ນເລກອອກຈັດໜັກເດີພີ່ນ້ອງເດີ. ຖ້າໃຜຢາກຖືກ ໃຜຖືກກໍໂອນມາປັນບ່າວບອດແດ່ ພໍໄດ້ຄ່ານ້ຳມັນລົດນີ້ ເປັນອັນນີ້. ເພາະວ່າບ່າວບອດກໍຝັນພໍດີນະ ເມື່ອຄືນນີ້ວ່າຝັນ 07 ເລກອອກ 07 ວ່າແລ້ວອອກອີ່ຫຼີ. ວ່ານ້ອງແຕມາຫ້ອງ 07 ໃຜຖືກລະຕ້ອງແບ່ງຄ່ານ້ຳມັນຜູ້ລະ 500,000 ເດີ. ຢ່າລືມກົດຕິດຕາມເພື່ອເປັນກຳລັງໃຈໃຫ້ຜົມດ້ວຍນະຄັບທຸກຄົນ. ຂອບຄຸນມາກໆຄັບ. ຕອນນີ້ກໍມາຮອດເຮືອນຊານບ່ອນເກົ່າທີ່ນ້ອງແຕຢູ່ຕອນນັ້ນພີ່ນ້ອງເອີຍ. ທີ່ກະກວ້າງຢູ່ແຕ່ເກົ່າກະເນາະພີ່ນ້ອງ. ແຕ່ວ່າອັນນີ້ເພິ່ນຊິມ້າງຮົ້ວເປັນຮົ້ວດຽວກັນແລ້ວ ຕອນນີ້ເພິ່ນຊື້ເອົາແລ້ວ. ດຽວທາງນ້ອງແຕ ເອົ້າ ຕົກໃຈເດ້. ໂອ້ ໄປລົມກັນກັບຜົວຍ້າຍລົດ ມາເຊົາເມື່ອຍ ພາເພິ່ນມາເບິ່ງທີ່ເນາະພີ່ນ້ອງ. ມາຫຼິ້ນນຳເອື້ອຍເທືອງເພິ່ນວ່າເດ້ ໄປເບິ່ງທີ່ວ່າງເພິ່ນຊິຊື້ໃໝ່ກ່ອນ. ເພິ່ນຊິເຫັນດີຢູ່ບໍ່? ຍ່າງມາເບິ່ງນຳ. ໃສເອື້ອຍເທືອງຢູ່ບໍ່? ຮະ? ໃຫ້ນ້ອງແຕໂທອັນເບິ່ງອັນນັ້ນແມ. ອ້າວ ແຕ່ເຂົາຊິເຮັດຫຍັງນີ້ ຄືເສົາຫຼາຍແທ້. ນີ້ລະ ເຮືອນແຫຼະວ່າ. ແດດຮ້ອນແທ້. ເຮືອນເອື້ອຍນາງບໍ່ນີ້? ລາວບໍ່ໄດ້ອັດຮົ້ວເນາະ. ນີ້ເດ້ ເຮືອນເອື້ອຍນາງບ່ອນນັ່ງ. ຄັນເອົາໂຕະແບບນີ້ນີ້ ໃກ້ຂີ້ຝຸ່ນກໍບໍ່ຢ້ານ. ມັນບໍ່ເຫັນວ່າມັນໝອກຫຼືບໍ່ໝອກ ນັ່ງໂລດຄົນນະ. ໂອ້ ລາວບໍ່ອັດ ຫັ້ນເດ້ ເພິ່ນມ້າງເປັນຮົ້ວດຽວກັນ ລະກວ້າງຄັກບາດ. ທາງເຮືອນເອື້ອຍນາງ. ອ້າວ ໃສ ລົດໃຜມານະ? ຕັ້ງແຕ່ບອກໃຫ້ພາມາແວ່ເຮືອນເອື້ອຍເທືອງແລ້ວ ບໍ່ເຫັນໃຜ. ອັນນີ້ເປັນໃຜຊະອັນນີ້? ເອົາ ລູກກົກກັບລູກຫຼ້າລາວບໍ່ນີ້? ເລີກໂຮງຮຽນແລ້ວບໍ່ນາງ? ນາງນ້ອຍ. ມື້ນີ້ເອື້ອຍແຕມາຫຼິ້ນນຳນະ. ເຫັນແລ້ວບໍ່? ນັ້ນເດ້ ແມ່ໄປໃສ? ອີ່ແມ່ໄປວຽກ ໄປຕັດອ້ອຍ. ກໍຢ່າລາວແລ້ວ ແຮ່ງດີແລ້ວ ມັນຈັ່ງໄດ້ເຮັດວຽກຢູ່ພຸ້ນແຕ່ເຊົ້າ. ຄຳວ່າຊິເມືອມື້ນີ້ ມື້ອື່ນມັນກໍໄດ້ເຮັດວຽກແຕ່ເຊົ້າ ຄັນເມືອມື້ນີ້. ເວົ້າຢ້ານນ້ອງບອຍໃຫ້ ວ່າດອກ. ດຽວນ້ອງແຕຮ້າຍລະ. ຮ້າຍເຮັດຫຍັງຫັ້ນນະ? ພີ່ນ້ອງວ່າຊິມາຫຼິ້ນນຳສາວເທືອງ ບໍ່ເຫັນ ສາວນາງກໍບໍ່ຢູ່ ຢູ່ແຕ່ລູກລາວ. ສະບາຍດີ. ຊິພາກັນໄປທາງໃດອັນນີ້? ມາແຕ່ໂຮງຮຽນບໍ່ກີ້ນີ້? ແມ່ນ. ປໍໃດແລ້ວເຈົ້ານະ? ມໍ 1 ມໍດຽວ. ແມ່ໄປຕັດອ້ອຍຄູ່ມື້ບໍ່? ແມ່ນ. ມາພີ່ນ້ອງ ກັບກ່ອນວ່າຊິພານ້ອງແຕມາຫຼິ້ນນຳສາວເທືອງ. ຊິໄດ້ ແຕ່ຄືບໍ່ເອີ້ນມາແລ້ວ ນ້ອງແຕ ວ່າຊິໄປກໍໄດ້ ຄືບໍ່ເອີ້ນມາແລ້ວຜົວນະ? ລາວຄຽດບໍ່? ລາວຄຽດໃຜລາວ? ແລ້ວບາດນີ້ ຕົກລົງບໍ່ໄດ້ກັບບໍ່ບາດນີ້? ຮະ? ຄ່ຳເມືອກໍບໍ່ມີລົດ ບໍ່ມີຄົນອອກມາຮັບເນາະ. ໄປ ຄັນຊິໄປອັນເຊົາເມື່ອຍກໍໄດ້ ເຊໂນນະ. ຮະ? ເຈົ້າໄປເຊົາເມື່ອຍເຊໂນກ່ອນບໍ່? ມັນຈັ່ງສ່ວນຕົວດີເນາະ. ເຂົ້າມີແລ້ວບໍ່? ຫຼືມີແຕ່ອາຫານ? ໄປແວ່ຊື້ເອົາກໍໄດ້ເນາະ. ເອົາ ເອົ້າ ຄືບໍ່ມາຊັ້ນນະ? ເຈົ້າບໍ່ໄດ້ຊວນບໍ່ ໃຫ້ຍ່າງມາຂຶ້ນລົດກີ້ນີ້? ໄປ ໄປເຊໂນນະ. ເອົາລິ ພີ່ນ້ອງເອີຍ ຍັງຄຸຍກັນ ຊິເອົາແນວໃດຢູ່ ນ້ອງແຕພັດບໍ່ທັນຢາກກັບ ເພາະວ່າມັນຄ່ຳແລ້ວວ່າຊັ້ນ ຕາເວັນກໍຄ່ອຍຂ້າງຊິຕົກແລ້ວ ຜົວເພິ່ນຢາກກັບໄປເຮັດວຽກ ຈັກຊິວ່າແນວໃດ. ໄປນ້ອງແຕ ໄປລົງໄປຄຸຍກັນ ມັນຕົກແຕກກ່ອນໄປ. ອ້າຍຊິມາລົມກັບອັນລູກເຈົ້ານາງຖ້າ ມີແຕ່ຜູ້ສາວນ້ອຍ ນັ້ນເດ້ ລາວມີລູກ ກຳລັງ ມໍ 1 ກຳລັງຮຽນວ່າ ມໍດຽວ. ຜູ້ໃຫຍ່ນີ້ໃຊ່ມໍໃດ? ຜູ້ໃຫຍ່ນະ ບໍ່ມີມໍແລ້ວ ຜູ້ໃຫຍ່ລະຫໍເຮືອນແລ້ວ ຈົບແລ້ວເດ້. ຊື່ຈັ່ງໃດນີ້ ອັນຜູ້ນ້ອຍແຮງອັນນີ້ບໍ່ໄດ້ ຮະ? ບອກໄປນະແມ່. ຊື່ບໍ່? ຊື່ກອງຄຳ ນ້ອງກອງຄຳ. ສາວອອມແອມ ສາວອອມແອມ ອອມແອມ ນີ້ ນີ້ອອມແອມ ໃຊ້ກອງຄຳ ນີ້ແຫຼະ ເຈົ້າຫຼາຍອັນແທ້. ບໍ່ ຊື່ແທ້ກັບຊື່ຫຼິ້ນເດ້. ໂອ້ ມີການຊື່ແທ້ຊື່ຫຼິ້ນອີກ. ຄັນໃຫ້ອ້າຍເອີ້ນ ເອີ້ນຊື່ໃດ? ຊື່ຫຼິ້ນ. ຊື່ແບບໃດເລີຍ? ອອມແອມ. ອອມແອມ ເອີ້ນແອມກໍໄດ້. ເອີ້ນນ້ອງແອມກໍໄດ້. ແມ່ນ. ແອມຂອງອ້າຍ. ເຄີຍຟັງບໍ່ເພງນະ? ບໍ່ເຄີຍ. ແຕ່ກີ້ເຄີຍເຫັນລາວໄປເສີບໝູກະທະເນາະ. ແມ່ນ. ບ້ານກາງໂພສີ. ແມ່ນ. ຄົນໃດເລົ່າ? ຄົນເອື້ອຍນະ. ນີ້ບໍ່? ຢູ່ດົນເຕີບບໍ່ຈັກ. ໂດຍ ໄປຢູ່ນຳອັນນັ້ນ ຮ້ານຂອງເອື້ອຍນ້ອງ. ເປັນອັນນັ້ນແມ່ໄວ້ວັດເຮົາຄ່ຳນີ້. ໃຫ້ເພິ່ນຄຸຍກັນກ່ອນ ເພິ່ນຍັງຄຸຍກັນໃຫ້ຕົກແຕກກ່ອນ. ຄືກັນເພິ່ນຢູ່ນຳ ເພາະວ່າເພິ່ນຜົວເມຍເພິ່ນຢ້ານມັນຄ່ຳ ເມືອແລ້ວມັນຍາກ ມາກໍເມື່ອຍແລ້ວ ຜູ້ຜົວກໍຈັກເມືອ ແລ້ວນອນຄ້າງໂຮງແຮມໄດ້ຄືນໜຶ່ງ. ຜູ້ຜົວລາວບັດຢາກຕື່ນມາແລ້ວເຮັດວຽກເຮັດງານເລີຍນະ. ສາມຄົນເດ້ຢູ່ເຮືອນຫຼັງນີ້ເນາະ. ຍິ້ມຫຍັງລະ? ກະເປັນຄົນອາລົມດີ. ເອື້ອຍກັບນ້ອງພໍດີທໍ່ກັນແລ້ວເນາະ. ໂອ້ຍ ເຮົາເຂົ້າມາແຕ່ເພິ່ນຍັງນ້ອຍ ໃກ້ເທົ່າໃດ? ຈັກປີແລ້ວຜູ້ນ້ອຍນີ້? 12. ຜູ້ເຮືອ ເປັນສາວແລ້ວ. ຜູ້ເຮືອເດ້ຊະ? 21. ຜູ້ເຮືອ 20 ປີແລ້ວບໍ່ໄດ້ນີ້? ຫ່າງກັນເຕີບເນາະ. ແມ່ນ ແຕ່ວ່າໃຫຍ່ທັນກັນ. ອາຍຸສ່ຳກັນກັບອ້າຍແລ້ວຊະ. ສ່ຳກັນບໍ່? ຮະ? ສ່ຳກັນ ບໍ່ເບິດສາມເທື່ອ ບໍ່ເບິດ 60. ບໍ່ແລ້ວ ອ້າຍກໍ 20 ປາຍຄືກັນ. 25 26. ຮະ? 25 26. ອ້າຍ 40 ແລ້ວ. 20 ກັບອີກ 10 ກວ່າປີເນາະ ມາບວກ ເກືອບ 30. ຕອນແລກເຄີຍເຫັນອ້າຍນ້ອງແຕມາແຖວນີ້ບໍ່? ລາວນອນເຮືອນຢູ່ໃສ? ອ້າຍນ້ອງແຕບໍ່ເຄີຍຢູ່ເຮືອນຫຼັງນີ້ນະ. ເຈົ້າຮູ້ຊື່ເພິ່ນແນວໃດກໍ? ອ້າຍໂອຍ. ເຈົ້າ ຈານໂອຍເນາະ. ເພິ່ນຢູ່ເຮືອນອ້າຍໝານ ຂ້ອຍວ່າ ຢ້ານເພິ່ນບໍ່ເຄີຍມາທາງນີ້ນະ. ແຕ່ເພື່ອນກໍບໍ່ຢູ່ ຫຼືເພິ່ນໄປໃສຮູ້ບໍ່? ບໍ່ຮູ້ຄືກັນ. ອ້າວ ສອງຄົນນັ້ນຄຸຍກັນແລ້ວບໍ່ແລ້ວຈັກເທື່ອບັດນີ້. ເປັນໃດຊິໄດ້ກັບ ເປັນໃດຊິໄດ້ໄປສົ່ງບັດນີ້. ເອົາໃບອັນນັ້ນອອກມາ ເອົາໃບເອໂກ ໃບ ແຕ່ນະ ໃບເອໂກ ແຕ່ວ່າຂາເພິ່ນຫັ້ນເດ້. ເພິ່ນລືມໄວ້ຕອນນັ້ນ. ລືມໄວ້ຢູ່ນີ້. ເຫັນບໍ່ລະ? ຢູ່ໃນທາງຫຼັງໂທລະທັດນັ້ນລະ. ອໍ ແຕ່ຊອງຍັກອີ່ຫຼີນີ້ ຊອງຈົນອຸ້ມຊິບໍ່ໄດ້. ມັນບໍ່ແມ່ນ ມັນເປັນແຜ່ນນັ້ນເດ້ເນາະ ແຜ່ນເອັກຊະເຣບໍ່? ແຜ່ນເອັກໂກເດ້. ເອັກໂກກໍຕ່າງຫາກເດ້. ເອັກຊະເຣ ແຜ່ນສ່ອງໄຟ. ເອົ້າ ຄືໜັກແທ້ນີ້. ຈັກແຜ່ນຫຍັງບໍ່ຈັກ ຂອງ ນີ້ ຂອງເພິ່ນ. ເອັກຊະເຣຢູນິດນີ້. ນີ້ເດ້ ເຫຼັກນີ້ ນີ້ເຮົາເຮັດສອງໃບ ນັ້ນເດ້ ເຫຼັກທີ່ດາມນີ້ ເບິ່ງໃຫ້ພີ່ນ້ອງເບິ່ງນະ. ຫັ້ນເດ້ ເຫຼັກດາມກະດູກ ອັນນີ້ ອັນເຮັດສາມໃບວະ ນັ້ນເດ້. ລືມມາຕັ້ງແຕ່ຕອນນັ້ນ. ຄືດີເຊົາໄວອັນນີ້ເນາະ. ຊິສົ່ງນ້ອງແຕບໍ່ມື້ນີ້ນີ້? ຫຶ? ຊິສົ່ງເພິ່ນບໍ່? ແມ່ນ. ຢ້ຽມບໍ່ລະ? ເບິ່ງ ເບິ່ງ ອ້າວ ໃບຕ່າງໆນັ້ນນະ ເປັນຕື້ເປັນຕິ້ວ ເປັນຫຍັງລະ? ນຶກວ່າຂີ້ກ້ຽວ. ຢ້ານເຮົາຂີ້ກ້ຽມໃຫຍ່ແລ້ວກໍໄດ້. ແຕ່ເອກະສານຍັງຂີ້ກ້ຽມ. ໂອ້ຍ ພີ່ນ້ອງ ໄປບາດນະ ໄດ້ໃບເອັກໂກ ແຕ່ວ່າທາງນ້ອງແຕກັບຜົວເພິ່ນຍັງບໍ່ທັນໄດ້ມາຢູ່ ເພິ່ນຍັງໄປຄຸຍກັນຢູ່ສ່ວນຕົວນະ ພີ່ນ້ອງເອີຍ. ທາງນ້ອງແຕບໍ່ທັນຢາກກັບ ຄືເວົ້າຫັ້ນແຫຼະ. ວາຍລົດໄວ້ຖ້າກັນ. ນີ້ ລໍຈັກໜ້ອຍກ່ອນ ພະເອກກັບນາງເອກເພິ່ນປັບເຂົ້າໃຈກັນແລ້ວກ່ອນ ຊິເມືອຫຼືບໍ່ເມືອກໍໄດ້. ດຽວມັນບໍ່ຈັກແນວເຮັດເດ້ ຍ່າງຮອດແລ້ວເດ້. ປາດໂທ້ ກົກໝາກຄໍ້ ຊິທັງເຮືອນລູແລ້ວບັດນີ້. ລົງກັນໄດ້ແລ້ວ ບັດນີ້ຊິກັບໄປກັນ. ໃບນີ້ສົ່ງນ້ອງແຕບັດນີ້ ນ້ອງແຕ ໃບນີ້ເອົາບໍ່? ໄປ ບາດນີ້ຂຶ້ນລົດ. ເອົ້າ ເຫ່ຍຊ້ຳ. ເອົ້າ ໃບພີ່ຈັງອັນນີ້ ໃບເອັກໂກ. ຕົກລົງໄປທາງໃດນີ້ນ້ອງແຕ? ໄປເຊໂນກ່ອນ ໄປເຊໂນກ່ອນ ໄປຊິເຊົ່າຫ້ອງພັກໃຫ້ເພິ່ນພັກ. ເຊໂນກ່ອນ ແນວໃດກໍໄດ້ ເຫັນວ່າກໍໄດ້ເນາະ. ໄດ້ບໍ່ນ້ອງແຕ? ກວ້າງຢູ່ເນາະ. ອ້າວ ເຊົ້າກ່ອນມາຫຼິ້ນນຳເອື້ອຍເທືອງ ມັນບໍ່ເຫັນເອື້ອຍເທືອງຊ້ຳ ຕັ້ງແຕ່ບໍ່ໂທຫາລາວເຮີ້ຍ. ນະ ພີ່ນ້ອງເອີຍ ໂອເຄ ຄລິບນີ້ກໍໄດ້ຈົບຄລິບສ່ຳນີ້ແຫຼະ. ຂັບລົດອອກທາງດຳກັນບາດນີ້ ໄປສົ່ງນ້ອງແຕໄວ້ຢູ່ຫ້ອງເຊົ່າຢູ່ເຊໂນ ຢູ່ຫວ່າງຫ້ອງລົດຈະນາເຊົ່ານີ້ບໍ່ໂອ? ຍັງບໍ່ຮູ້ຄືກັນ. ແຕ່ນີ້ບໍ່ ໃຊ້ຊິເອົາທາງປ້ຳ ປຕທ. ຍັງບໍ່ຮູ້ຄືກັນ ເບົາອີ່ຫຼີກໍໄດ້ ດຽວໄປເບິ່ງກ່ອນ ດຽວຮອດເຊໂນກ່ອນ ຕາມຄວາມເໝາະສົມຫັ້ນລະພີ່ນ້ອງ. ດຽວ ໄປເບິ່ງວ່າມັນຂຸມຍັງ. ໄກ່ນ້ອຍເພິ່ນກາຍເປັນເລື່ອງເປັນລາວອີກແລ້ວ ໄກ່ນ້ອຍເປັນຮ້ອຍ ຕັນທາງພີ່ນ້ອງເອີຍ. ໂອ້ ລຳໄຍບໍ່ເປັນເດີປີນີ້ ປົກກະຕິເປັນດອກເປືອກຂຶ້ນແລ້ວ. ໂອເຄ ພີ່ນ້ອງ ຮອດຫ້ອງແຖວເປັນທີ່ຮຽບຮ້ອຍບາດນະ. ໃຜລະບອກແລ້ວບໍ່ ອີໃຈນະ? ບອກລາວນະແມ. ອ້າວ ລາວເຮັດເຂົາຢູ່ທີ່ນີ້ ຊິຂີ່ລົດໄປທາງໃດນີ້? ໄປນຳລາວນະ ຕາມຫຼັງເຂົາໄປໝົດແລ້ວນີ້. ເອົາແລ້ວ ຕົວລະວ່າເຊົ່າຫ້ອງຕົວນີ້ມັນຍັງໃກ້ ມັນແຮງເລີຍ. ບໍ່ ລົດຈະນາຢູ່ນະ ຕູ້ກຳລັງຊິຮອດ ຊິເຊົ່າໃຫ້ເພິ່ນຢູ່ນີ້ ລະ ພຸ້ນອີກຊັ້ນນະ. ບໍ່ ລົດຈະນາຢູ່ຫວ່າງຍາມໆລະ ມາໂລດ. ອ້າວ ບໍ່ໄດ້ອັດປະຕູເນາະນີ້ ໄຂພ້ອມໄດ້ນີ້ ເບົາອີ່ຫຼີນະ ອັດນີ້ ມັນດັງນີ້. ໂອ້ຍ ອ້າວ ຕອນນັ້ນມາເຊົ່າຫ້ອງນີ້ເລກເອົາເລກເຜິ້ງ ຕັ້ງແຕ່ມາເຊົ່າກໍເລກເຜິ້ງອີກແລ້ວ. ຜູ້ໃນຫ້ອງມັນ 56 ເດ້ ໄປໃສລະ ຫ້ອງ 6. ໃສລະເພິ່ນກິນນີ້ ນັ້ນແຫຼ້ວ ຜູ້ ຜູ້ ໄປພຸ້ນອີກບໍ່ເດນີ້? ເອີ ເບິ່ງ ເບິ່ງ ໄປກໍໄປຊັ້ນ. ເອົາ ໄປຈົນຮອດຈົນເຖິງໜ້າຫ້ອງພຸ້ນລະ ວ່າຢາກໃຫ້ຮອດພຸ້ນລະຄັກ ນີ້ກໍໄດ້. ເອົາ ບາດນີ້ ຮອດແລ້ວພີ່ນ້ອງເອີຍ. ນັ້ນເລີຍ 407 ປາໂຕ ເຕັງບໍ່ໄດ້ຕົວະນະ ເຕັງພັນນະ ຖືກເລກ 07 ຄືນນີ້ນະ ເຕັງຈົດໄວ້ຢູ່ໃນເຮືອນນະ. ຢ່າພັນ ຢ່າພັນ ດຽວຄືເລກ. ປາດຕະບາດນີ້ມາຮອດແລ້ວພາກັນເມົາລົດ ບໍ່ເຄີຍຂີ່ລົດໄກ ຂີ່ລົດເບິດມື້ແລ້ວເນາະນ້ອງແຕ. ປານນັ້ນນ້ອງແຕຍັງຈະກັບອີກບໍ່ໄດ້ ສະເມື່ອຍກ່ອນ ມັນເປັນໄດ໋ອັນນີ້ພີ່ນ້ອງເອີຍ ມັນເມົາລົດນີ້ ນີ້ເດ້ ຫ້ອງ 407. ຕາຍພີ່ນ້ອງເອີຍ ເລກມື້ອື່ນນະ ໃຜຕ້ອງການລະຈັດໜັກໂລດ. ແຕ່ຂະໜາດຫ້ອງລົດຈະນາກໍຍັງ ຕອນນັ້ນມາພັກຫວ່າງນັ້ນ ລົດຈະນາຫະ ກັບລູກເພິ່ນຄົນໄທນະ ອອກເລກຫ້ອງແລ້ວຄັກແນ່ ພີ່ນ້ອງເອີຍ. ອັນນີ້ນ້ອງແຕບາດນະ 407 ອອກແທ້ໆໂລດ ຄົນດັງຫັ້ນເດ້. ເອົາ ບາດນີ້ໂອເຄ ພີ່ນ້ອງເອີຍ ລໍຊົມໃນຄລິບຕໍ່ໄປເດີ ພີ່ນ້ອງເອີຍ.